ໂອ້ ເບິ່ງລູກເຮົານີ້ຄືວ່າວິກິດໜັກຂຶ້ນໜັກຂຶ້ນ ຊ່ວງນີ້ບໍ່ໄດ້ເຮັດວຽກເລີຍ ເພາະວ່າຢາກຂໍເພິ່ງພາອາໄສກິນເຂົ້າລະລະ ຈັກໜ່ອຍຊິຖືກມືເຂົາປະທ້ວງຄືວັນເດືອນປີເກີດເຮົາແລ້ວ ເພາະວ່າຕັ້ງວັນທີ 1 ເດືອນ 5 ເດ້ ວັນກຳມະກອນ ປີ 1985 ອັນນັ້ນ ເຂົາຕັ້ງໄວ້ຢູ່ຫັ້ນ ຍັງບໍ່ໄດ້ຖ່າຍປຶ້ມສະໝຸດ ປຶ້ມອັນເກົ່າແຕ່ກີ້ ແຕ່ເຂົາມາສະຫຼັບຂຽນເຮັດອັນ ວັນທີ 5 ເດືອນ 4 85 ແຕ່ເຂົາລົບ ແຕ່ຍັງເຫັນຢູ່ ອັນ ເຂົາລົບວັນທີ 1 ເດືອນ 5 ຈັ່ງໃດມັນຖືກເຂົາປະທ້ວງທົ່ວໂລກ ວັນອອກແຮງງານເດ້ ວັນທີ 1 ເດືອນ 5 ຈະແມ່ນວິດສົງການ ວິດສົງການ ທັງໄພພິບັດ ທັງສົງຄາມ ແມ່ນຫຍັງແມ່ນຫຍັງ ຈັ່ງໃດເຂົາປະທ້ວງທົ່ວໂລກ ທົ່ວໂລກກໍຕ້ອງປະທ້ວງກັນຕື່ມ ເພາະວ່າຖືກວັນທີ ວັນເດືອນ ປີເກີດ 85 85 ມີບັນຫາ ເອົາແລ້ວກໍບໍ່ຮູ້ເດ້ ຊ່ວງນີ້ແຮງໝົດໂຕເດ້ ບໍ່ມີເງິນເດ້ ແຕ່ກໍຢູ່ກິນເຂົ້າຊື່ໆດອກ ບໍ່ໄດ້ເຮັດວຽກແລ້ວ ພັກຜ່ອນ ຊອກເຮັດກໍ່ສ້າງເບິ່ງ ກໍຄືວ່າເຮັດກໍ່ສ້າງໄປ ແບບວ່າເຮັດຫຍັງກໍເຮັດໄປນະ ຄືຄົນຈີນສະແດງໜັງຫັ້ນແຫຼະ ມັນສາກສຸດທ້າຍ ບ່ອນເຂົາຕັ້ງຢູ່ນີ້ ສະໄໝໂຕກໍບໍ່ເປັນຫຍັງ ວ່າເຮົາເຄີຍທຸກແລ້ວເດ້ ເຮົາເຄີຍຜ່ານທຸກແຕ່ນ້ອຍແລ້ວເດ້ ຄົນມີເງິນ ເຂົາເຄີຍລ່ຳເຄີຍລວຍ ເຂົາກໍຍັງ ເຂົາທຸກ ເຂົາກໍຍັງຈະບໍ່ສ້າງຢູ່ຫັ້ນລະ ກໍເກີດສົງຄາມໄພພິບັດແມ່ນຫຍັງ ອັນນັ້ນ ເຮົາຄິດແຕ່ນັ້ນ ເບິ່ງຕາເວັນອອກກາງ ແມ່ນແຕ່ຄົນລວຍກໍຍັງທຸກ ອັນນັ້ນ ຕາເວັນອອກກາງ ຕາເວັນຕົກ ເຮົາທຸກ ມັນເປັນຫຍັງ ທຸກ ເຮົາກໍທຸກມາແລ້ວ.